ເຈົ້າ ສະບາຍດີ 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 ເບິດສູ່ຄົນເລີຍເນາະ ທັງສາມມື້ນີ້. ມື້ນີ້ກໍຄືນ້ອງພົດເນາະ ກັບແມ່ ແລ້ວກໍວ່າທີ່ອ້າຍເພິ່ນເນາະ ຫຼືວ່າເປັນຈັ່ງໃດກັນອ້າຍ? ເປັນແນວໃດກັນກັບ ຕ້ອງຖາມນ້ອງພົດລະວ່າ ນ້ອງພົດເປັນແນວໃດ ນ້ອງພົດ ຄືກັບເພິ່ນເນາະ? ຂອງອ້າຍນີ້ກໍຄືຮ້ອຍ ມາເກີນຮ້ອຍແລ້ວ ເກີນຮ້ອຍແລ້ວ. ຕ້ອງຖາມປາຍສາຍນະວ່າເພິ່ນ ໂດຍ ເພິ່ນມີສັນຍານຕອບຮັບບໍ່? ໂດຍ ໂດຍ ເປັນຈັ່ງໃດນ້ອງຫຼ້າ ມີສັນຍານຕອບຮັບອ້າຍເພິ່ນບໍ່? ເພິ່ນມາຈຸດປະສົງ ຄືໝາຍເຖິງວ່າຈຸດປະສົງທີ່ອ້າຍໄປຫາເພິ່ນນີ້ ຄິດແບບໃດອ້າຍ? ກໍຮັກເພິ່ນນັ້ນລະ ຮັກເພິ່ນ ກໍໄດ້ຕາມຫານັ້ນລະ ຄືໄປລະ ໄປບິນດຽວໄປເລີຍ ບໍ່ເຄີຍໄປ ແລ້ວກໍ ຄັບຜົມ ບໍ່ຮູ້ວ່າຊິເຈີເພິ່ນບໍ່ ກໍແບບສ່ຽງດວງໄປຫັ້ນນະ. ກໍໄປກໍພໍ້ຢູ່ ບຸກໄປເລີຍ ຄົນດຽວ ບຸກໄປເລີຍ ບຸກໄປເລີຍ. ສຸດຍອດ ສຸດຍອດມາກໆ ແລ້ວກໍໄປກໍເຈີພໍດີເນາະ ເຈີພໍດີ ເຈີພໍດີ. ເປັນຈັ່ງໃດທີ່ເຈີນ້ອງພົດແລ້ວ ເພິ່ນຕ້ອນຮັບດີບໍ່ອ້າຍ? ຕ້ອນຮັບດີຄັບ ຕ້ອນຮັບດີ ແຕ່ວ່າກໍບໍ່ຢາກເປີດໜ້ານະ ວ່າຢ້ານ ບໍ່ຮູ້ວ່ານ້ອງເພິ່ນຊິມີຄວາມຄິດຈັ່ງໃດ ເຮົາກໍຍັງບໍ່ທັນໄດ້ຮູ້ເນາະ ເພາະວ່າໄປຄັ້ງແລກນີ້ ວ່າກໍເລີຍບໍ່ຢາກອອກກ້ອງ. ໂດຍ ຈິງໆ ບໍ່ແມ່ນອາຍດອກ ແຕ່ວ່າເຮົາວ່າ ຖ້າເກີດວ່າມັນໄມ່ໃຊ່ຄວາມຈິງ ມັນກໍຈະທຳໃຫ້ນ້ອງເຂົາເສຍຫາຍນະ ກໍເລີຍວ່າ ຢັ່ງໄວ້ ຢຸດຢັ້ງໄວ້ກ່ອນ ແຕ່ຕອນນີ້ນີ້ ນ້ອງວ່າມີສັນຍານຕອບຮັບແລ້ວ. ໂອ້ ແມ່ນຢູ່ບໍ່? ກໍໝາຍເຖິງຕອນນີ້ກໍມີຄວາມໝັ້ນໃຈແລ້ວຈາກນ້ອງແມ່ນບໍ່? ແມ່ນ ກໍເລີຍເປີດໂຕອອກມາເລີຍບັດນີ້ເນາະ. ເປັນແຟນໄດ້ແລ້ວເນາະ ເປັນແຟນໄດ້ແລ້ວບໍ່ນ້ອງຫຼ້າ? ເປັນແຟນໄດ້ແລ້ວ. ຍັງອາຍຢູ່ ອາຍບໍ່ນ້ອງຫຼ້າ? ອາຍບໍ່ ຫຼືວ່າຈັ່ງໃດ? ໂອ້ ເປັນແຟນໄດ້ບໍ່ນ້ອງພົດ? ເປັນແຟນໄດ້ບໍ່? ໄດ້. ໂອ້ ຄິດແບບໃດກັບອ້າຍເພິ່ນນ້ອງຫຼ້າ? ຄິດດຶກໆນະ ຄິດແບບໃດກັບເພິ່ນ? ກໍແບບແຟນນະ. ອໍ ຄິດແບບແຟນ. ແບບແຟນ ບໍ່ແມ່ນອ້າຍລະບໍ່? ຈັ່ງໃດນ້ອງຫຼ້າ ຈິດໃຈນີ້ ຈົນມາຮອດຮ້ອຍເອັດແລ້ວເນາະ ກໍບໍ່ຕ້ອງຖາມວ່າໃຈນີ້ຮ້ອຍໜ້ອຍເນາະ. ແມ່ນ ກໍຊິບໍ່ຕ້ອງຖາມຫຍັງຫຼາຍເນາະ ມາຮອດຮ້ອຍເອັດ. ອັນນີ້ເປັນບ້ານບໍ່ ຫຼືວ່າຈັ່ງໃດອ້າຍ? ອັນນີ້ເປັນໂຮງແຮມທີ່ວ່າຈອງໃຫ້ແມ່ກັບນ້ອງເຂົາພັກ. ດຽວມື້ອື່ນຊິພາເຂົາໄປຢ້ຽມຊົມສຳນັກງານນະ. ໂອ້ ໂດຍ ພາທ່ຽວເມືອງຮ້ອຍເອັດຄັບ. ຄັບຜົມ ຈັ່ງຊີ້ເນາະ. ເປັນຈັ່ງໃດແມ່ ມີຄວາມແຕກຕ່າງຈັ່ງໃດແມ່? ດີໃຈບໍ່ ຫຼືວ່າໄດ້ມາທ່ຽວ? ເຄີຍມາບໍ່ແມ່? ເຄີຍມາບໍ່? ບໍ່ ບໍ່ເຄີຍມາ. ເປັນຈັ່ງໃດ ຄັ້ງແລກໃນຊີວິດ ຫຼືວ່າຈັ່ງໃດ? ຄັ້ງແລກໃນຊີວິດ. ແມ່ນ ໂອ້ ຫຼືວ່າແນວໃດ? ບໍ່ເຄີຍມາ. ກໍເຫັນທັງອ້າຍເພິ່ນທີ່ພໍໃຈທີ່ຢາກເປັນລູກເຂີຍ ເປັນຈັ່ງໃດຈິດໃຈ? ເອົ້າ ຖາມແດ່ ຖາມໃຈແດ່. ແລ້ວແຕ່ ມີຄວາມຈັ່ງໃດເນາະແມ່? ເອົາແຕ່ລູກທີ່ຕັດສິນໃຈ ແລ້ວ. ໂອ້ ເອົາແຕ່ລູກທີ່ຕັດສິນໃຈເນາະ. ຄືແມ່ນີ້ ຮັກກໍຮັກ. ມີທາງຕິອ້າຍເພິ່ນຢູ່ບໍ່? ອ້າຍມີບໍ່? ບໍ່ມີ. ບໍ່ມີ. ຈັ່ງໃດ ມີ ຢ້ານວ່າຄິດວ່າເປັນຈັ່ງຊັ້ນຈັ່ງຊີ້ນະ ຄິດບໍ່? ໂອ້ ແລ້ວແຕ່ເພິ່ນເນາະ. ໂດຍ ແຕ່ວ່າມັນຊິວ່າ ພໍໃຈບໍ່ແມ່? ພໍໃຈບໍ່? ເຄີຍເວົ້າແຫຼະ ແມ່ ແບບທີ່ເພິ່ນໄປຫານີ້ພໍໃຈບໍ່? ພໍໃຈຢູ່ ພໍໃຈຢູ່. ເພິ່ນໄປຈັກຮອບແລ້ວເຮືອນເຈົ້າ? ສອງ ສອງຮອບ. ມີຂອງຝາກຂອງຕ້ອນໄປຫຼາຍບໍ່ແມ່? ມີ. ໂອ້ ບໍ່ທຳມະດາ ພໍ່ແມ່ພີ່ນ້ອງເອີຍເນາະ ເຍອະແຍະເລີຍ. ເປັນຈັ່ງໃດ ຄິດຊິປ່ອຍວາງຢູ່ບໍ່ນີ້? ຄິດຊິປ່ອຍວາງລູກສາວຢູ່ບໍ່? ປ່ອຍ. ປ່ອຍ. ບໍ່ໄດ້ຫ້າມໃຈເພິ່ນບໍ່? ບໍ່ ບໍ່ຫ້າມ. ກໍເຄີຍ ລູກສາວເຄີຍເລົ່ານຳແມ່ຢູ່ບໍ່ແມ່ ວ່າມີຈັ່ງໃດຈິດໃຈນ້ອງສາວ ນ້ອງພົດເພິ່ນນີ້? ບໍ່ເຄີຍ. ເພິ່ນບໍ່ເຄີຍບໍ່? ຫຼືວ່າຢາກ ເວລາອ້າຍເພິ່ນກັບມາແລ້ວ ຢ່າວ່າຄິດວ່າລາວວ່າມີຄວາມຮັກອີ່ຫຍັງປະມານນີ້ນະ? ບໍ່. ເພິ່ນບໍ່ໄດ້ເວົ້າເບາະ? ບໍ່ໄດ້ເລົ່າໃຫ້ຟັງເນາະ. ໂດຍ ໂດຍ ນີ້ວ່າພໍເປັນ ຢ້ານຄິດວ່ານ້ອງພົດນີ້ຖາມແມ່ ພໍເປັນໄປໄດ້ຢູ່ບໍ່ ອີ່ຫຍັງປະມານນີ້ນະ ເພິ່ນບໍ່ໄດ້ວ່າຕິ? ນ້ອງພົດບໍ່ໄດ້ເວົ້າຫຍັງບໍ່? ບໍ່ໄດ້ເວົ້າເລີຍ. ໂດຍ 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 ໂດຍ. ກໍມີແຕ່ທາງອ້າຍເພິ່ນຄຸຍໄປຢ່າງດຽວເນາະ ໄປຫາເຖິງສອງຮອບແລ້ວເນາະອ້າຍເນາະ. ກໍຢາກຖາມອ້າຍເນາະ ກໍໄປປະເທດລາວເປັນຈັ່ງໃດອ້າຍ ສະດວກສະບາຍຢູ່ບໍ່? ກໍສະດວກສະບາຍ ກໍຄືທາງນ້ອງພົດກັບແມ່ເພິ່ນກໍຕ້ອນຮັບດີຢູ່. ໂອ້ ກໍໄປກໍບໍ່ຜິດຫວັງ. ບໍ່ຜິດຫວັງເນາະ. ກໍຄືເຮົາໄປດ້ວຍໃຈເຕັມຮ້ອຍ ເພິ່ນກໍມາຢ້ຽມມາຢາມ ກໍໂອເຄລະ ເປັນສັນຍານທີ່ດີນະ. ໂດຍ ໂດຍ ມີໝາຍທີ່ດີ ກໍຄິດວ່າຈະມີຂ່າວດີໄວໆນີ້ລະເນາະ ນ້ອງພົດເນາະ. ໂດຍ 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 ສະແດງຄວາມດີໃຈນຳຫຼາຍໆເນາະ. ມີຂ່າວດີນີ້ກໍໝາຍເຖິງວ່າຫາມື້ຫາວັນນະບໍ່ອ້າຍ? ຫາມື້ບໍ່? ຊິໝັ້ນບໍ່ ຫຼືວ່າຈັ່ງໃດ? ໝັ້ນຫຼືຊິແຕ່ງເລີຍ? ກໍ ກໍຄົງຈະເວົ້າເລື່ອງແຕ່ງແລ້ວ ແຕ່ວ່າໝັ້ນໄວ້ກ່ອນ. ໂອ້ ຈອງໄວ້ກ່ອນນະ ຈອງໄວ້ກ່ອນ ຈອງໄວ້ກ່ອນເນາະ ຈອງໄວ້ກ່ອນ ແມ່ນ. ໂອ້ ຄາດວ່າໜ້າຈະວັນສອງວັນນີ້ແຫຼະ. ໂອ້ ໝັ້ນນະ ໝັ້ນນະ. ໂອ້ ວັນສອງວັນນີ້ແຫຼະ. ສະແດງຄວາມດີໃຈນຳຫຼາຍໆເນາະ ກໍຄືທາງອ້າຍເພິ່ນນີ້ກໍໃຈເກີນຮ້ອຍແທ້ໆເລີຍເນາະອ້າຍເນາະ ໃຈເກີນຮ້ອຍ ບໍ່ວ່າຊິຮ້ອຍຮອດພັນເລີຍແຫຼະເນາະ. ເປັນຈັ່ງໃດອ້າຍ ທີ່ເຫັນໜ້າຕານ້ອງພົດແລ້ວຕອນນີ້ ຄວາມຮູ້ສຶກເປັນຈັ່ງໃດອ້າຍ? ຄືດູຈາກໜ້າຕາທຳມະດາກໍຄືລາວກໍມີຄວາມສວຍງາມຢູ່ເນາະ ແຕ່ວ່າ ໂດຍ ໄອ້ທີ່ສວຍງາມຈິງໆ ຄືທີ່ຫົວໃຈຂອງລາວ ລາວມີຈຸດຢືນນະຄັບ. ໂອ້ ຄືເປັນອາຍຸນ້ອຍກໍຈິງ ແຕ່ວ່າເພິ່ນມີຄວາມຄິດແບບເປັນຜູ້ໃຫຍ່ນະຄັບ ມີຈຸດຢືນເປັນຂອງເຈົ້າຂອງນະຄັບ. ໂດຍ ໂດຍ ໂດຍ. ຊຶ່ງຕົວນີ້ນີ້ຫາໄດ້ຍາກຄັບ ຫາໄດ້ຍາກ. ໂອ້ ຄັບຜົມ ຄືວ່າເພິ່ນນີ້ເປັນຜູ້ໃຫຍ່ ຄັບ ມີຈຸດຢືນເປັນຄວາມເປັນຜູ້ໃຫຍ່ເນາະ ຜູ້ໃຫຍ່ຄັບ ໂດຍ ຄວາມຄິດຄວາມອ່ານເປັນຜູ້ໃຫຍ່ຄັບ. ແຕ່ໜ້າຕາກໍເປັນປົກກະຕິທົ່ວໄປເນາະ. ງາມ ງາມຢູ່ ຂະໜາດບໍ່ໄດ້ແຕ່ງນີ້. ໂດຍ ໂດຍ. ດຽວມື້ອື່ນນີ້ເພິ່ນວ່າຊິແຕ່ງໜ້າ ດຽວຈັ່ງເບິ່ງ ໂດຍ ຕອນຕໍ່ໄປວ່າ. ກໍຄືວ່າຊອບນ້ອງພົດນີ້ຈັ່ງໃດອ້າຍ ຄວາມຊອບຄວາມງາມ ຫຼືວ່າຈັ່ງໃດ ຄວາມໃນໃຈບໍ່ ຊອບເປັນພິເສດ ຊອບສ່ວນໃດເນາະ? ຄືຄວາມງາມນີ້ມັນກໍບໍ່ໄດ້ຢັ້ງຢືນເນາະ ແຕ່ວ່າ ໂດຍ ເລື່ອງຂອງຄວາມຄິດຄວາມອ່ານນີ້ ຊຶ່ງຄົນຈະມາເປັນຄູ່ຊີວິດເຮົານີ້ ມັນສາມາດທີ່ຈະຕອບວ່າ ໂອເຄ ແລ້ວຄົນນີ້ນະ ເປັນຄົນທີ່ເຮົາຕາມຫາມານະ. ໂອ້ ຕາມຫາມາ. ເຈົ້າ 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 ຄົນທີ່ຕາມຫາມາເນາະ. ຄັບ. ທີ່ເຈີນ້ອງພົດເນາະ ກະເຈີທາງໃດອ້າຍ ເຈີຢູ່ທາງໃດເນາະ? ເຈີຈາກຊ່ອງບ່າວບຸນຈັນນີ້ແຫຼະ ບຸນຈັນ Channel ນີ້ແຫຼະ. ອໍ ໂດຍ ເປັນຄົນ ເພິ່ນເປັນສະພານທີ່ເຮັດໃຫ້ມີໂອກາດໄດ້ພົບກັບນ້ອງໄວພົດນະ. ຄືຈິງໆກໍເບິ່ງຫຼາຍຄລິບຢູ່ ແຕ່ວ່າແຕ່ໄປກໍຄືຈາກການໄດ້ເບິ່ງຄລິບຂອງເປີດໃຈເນາະ ກໍ ໂດຍ ໂດຍ ທຸກຄົນກໍມີແນວຄວາມຄິດຂອງເປັນຄົນອື່ນ ແຕ່ວ່ານ້ອງພົດນີ້ຈະມີແນວທີ່ວ່າຈະມີສະເປັກ ມີຫຍັງທີ່ວ່າ ໂອ້ ຊຶ່ງກ້າຟັນທົງລົງໄປນະ ຄົນອື່ນຈະມີແຕ່ວ່າຢູທູບເບີນີ້ຈະນຳນະ ຖາມນຳ ແຕ່ວ່າຈະໂດຍ ແຕ່ວ່ານ້ອງພົດນີ້ວ່າ ບອກວ່າບໍ່ກິນເຫຼົ້າ ບໍ່ສູບບຸຫຼີ່ ມີຄວາມຈິງໃຈ ບໍ່ເຈົ້າຊູ້ ແມ່ນບໍ່? ອັນນີ້ຈຳໄດ້. ໂດຍ ຊຶ່ງກໍມີການແຊວນ້ອງວ່າ ຫາຍາກ. ຄັບຜົມ. ຊຶ່ງຕົວນີ້ກໍພໍດີກໍບໍ່ແມ່ນວ່າ ຈິງໆແລ້ວນີ້ບໍ່ແມ່ນວ່າເຮັດໃຫ້ກັນ ຈິງໆແລ້ວຕົວນີ້ເປັນນິໄສຂອງຜົມຢູ່ແລ້ວນະວ່າ ໂອ້ ມັນກໍເລີຍວ່າ ມັນກໍອາດຈະແມັດກັນກໍບໍ່ຮູ້ນະວ່າ ເພາະວ່າໄປຕອນແລກນີ້ກໍຄືຍັງບໍ່ຮູ້ວ່ານ້ອງເພິ່ນຊິຕອບຮັບບໍ່. ໂດຍ ໂດຍ. ທີ່ນ້ອງມາມື້ນີ້ເປັນຈັ່ງໃດ ອ້າຍເພິ່ນຊວນມາບໍ່ ຫຼືວ່ານ້ອງເພິ່ນຢາກມາເອງ? ຕ້ອງຖາມນ້ອງພົດວ່າ ກໍຊວນສ່ວນໜຶ່ງແຫຼະວ່າ ຖ້າຊວນແລ້ວ ຖ້າເພິ່ນບໍ່ມີໃຈ ເພິ່ນກໍຄົງຈະບໍ່ມາ. ຕ້ອງຖາມນ້ອງພົດແລ້ວວ່າ ໂດຍ ໂດຍ ຕົວນີ້. ເປັນໃດນ້ອງລະ ທີ່ມາຫາອ້າຍເພິ່ນນີ້ ເພິ່ນຊວນມາບໍ່ ຫຼືວ່ານ້ອງພົດຢາກມາເອງນ້ອງລະ? ຢາກມາເອງ. ຢາກມາເອງ. ສ່ວນຈຸດທີ່ນ້ອງຢາກມານີ້ ຄືຢາກມາເບິ່ງຈັ່ງໃດນ້ອງລະ? ເບິ່ງຄອບຄົວເພິ່ນບໍ່ ຫຼືວ່າແນວໃດ? ຢາກມາເບິ່ງຄອບຄົວເພິ່ນວ່າເປັນ ແນວໃດ. ໂອ້ ວ່າເພິ່ນມີຄອບຄົວປະມານນີ້ບໍ່? ໂດຍ. ທີ່ຄຸຍກັນທາງໃນສາຍຍັງບໍ່ແນ່ນອນບໍ່? ຍັງບໍ່ແນ່ໃຈ. ໂດຍ. ໂອ້ ຫຼືວ່າທາງເພິ່ນໄປຫາເຮົາແລ້ວກໍ ເຮົາກໍຍັງບໍ່ແນ່ໃຈວ່າເພິ່ນມີຄອບຄົວປະມານນີ້ບໍ່? ແມ່ນ. ນ້ອງພົດກໍເລີຍຕັດສິນໃຈຊວນແມ່ມານຳ ແລ້ວກໍຊວນພໍ່ເຖົ້າມານຳ. ໂດຍ. ໂດຍ ມາເປັນໝູ່ກັນເນາະ. ໂດຍ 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 ໂດຍ. ກໍຄວາມຄິດຂອງນ້ອງນີ້ກໍບໍ່ທຳມະດານະອ້າຍເອີຍເນາະ. ແມ່ນ. ຍັງໄກເນາະ. ໄກ ໄກ ຍັງໄກ. ຄວາມຄິດເປັນຜູ້ໃຫຍ່ ເປັນຜູ້ໃຫຍ່ຫຼາຍເນາະ. ເປັນຜູ້ໃຫຍ່. ແຄ່ໄດ້ຍິນຄຳພູດຂອງນ້ອງພົດວ່າ ຢາກມາດູໃນຄອບຄົວຂອງອ້າຍນີ້ ວ່າມີຄອບຄົວຊ້ອນແອບຢູ່ບໍ່ ປະມານນີ້ ກໍຍັງຂົນລຸກແລ້ວນະ. ແມ່ນ ກໍຄືຕົວນີ້ ຄືໄປໂດຍຄວາມ ໂດຍ ຈິງໃຈ 100% ນີ້ ເຮົາ ແມ່ນໆ ເຮົາພ້ອມຊິໃຫ້ຕວດສອບນະ ຕວດສອບວ່າ ມາເບິ່ງ ມາເບິ່ງວ່າ ໃນເມື່ອວ່າຕ້ອງການມາເບິ່ງແລ້ວ ໂອ້ ເຮົາກໍດີໃຈເນາະວ່າ ໂດຍ ເພິ່ນຕອບຮັບແລ້ວ ເພິ່ນຕອບຮັບສ່ວນໜຶ່ງແລ້ວ. ອໍ ແຕ່ມື້ນີ້ກໍຄຸຍກັນແລ້ວວ່າ ອະນາຄົດກໍເລີ່ມຊິມີການຄຸຍກັນຫຼາຍກວ່າເກົ່າແລ້ວ. ຄັບຜົມ. ວາງແຜນອະນາຄົດຮ່ວມກັນແລ້ວເນາະ. ກໍຊິມີຄວາມໝັ້ນໃຈຫຼາຍຂຶ້ນເນາະ. ແມ່ນ ໝັ້ນໃຈຂຶ້ນ. ແຕ່ມາມື້ນີ້ເນຍ ມີຄວາມໝັ້ນໃຈຫຼາຍກວ່າເກົ່າເນາະ. ແມ່ນ. ເພາະວ່າມື້ກ່ອນກໍໄປແລ້ວເນາະ ໄປແລ້ວກໍຍັງ ໂດຍ ກັບມານີ້ກໍຍັງ ຈັ່ງໃດຍັງຊິປະມານ 50 ຫຼື 60% ນີ້ເນາະ. ຕອນໄປນະກໍຄືຄັ້ງແລກແມ່ນບໍ່? ໂດຍ ໂດຍ. ຄັ້ງແລກນີ້ປະມານ ເອົ້າ ບໍ່ຮູ້ວ່າເຂົ້າຂ້າງເຈົ້າຂອງບໍ່ ໜ້າຈະເກີນ 50 ນະ. ໂອ້ ຈາກການທີ່ວ່າ ໜ້າຈະເກີນ 50. ມັນມີ ແຕ່ວ່າສ່ວນໜຶ່ງເຮົາຄິດວ່າເຮົາຄິດໄປເອງຫຼືບໍ່? ໂອ້ ເພາະວ່າ ເຮົາຍັງບໍ່ໄດ້ຖາມວ່າຈາກນ້ອງວ່າເປັນຍັງໄງ ເພາະວ່າຕົວນີ້ນີ້ບາງທີກໍຈະເຂົ້າຂ້າງເຈົ້າຂອງເນາະ. ໂດຍ ໂດຍ ໂດຍ. ແຕ່ວ່າໃນສັນຍານຕອບຮັບນີ້ ຄືມັນກໍມີນິມິດໝາຍທີ່ດີນະ. ໂອ້ ຕັ້ງແຕ່ໄປວັດມະຫາໂຊກນະ. ໂອ້ ຄວາມໝັ້ນໃຈ ຄວາມອັນໃດທີ່ສັນຍານຕອບຮັບນີ້ຄືໄປວັນແລກເລີຍບໍ່? ໄປວັນແລກ ໄປວັນແລກ. ໂອ້ ໃຫ້ເລົ່າຈັກໜ່ອຍເນາະ. ຄັບຜົມ. ເລົ່າຈັກໜ່ອຍກໍຄືອະທິຖານວ່າ ຄຸຍກັບນ້ອງວ່າຂໍໃຫ້ເປັນເນື້ອຄູ່ກັນໃນຊີວິດຮ່ວມກັນເນາະ ນ້ອງກໍໂອເຄ. ໂດຍ. ແລ້ວກໍພໍດີໄປເຈີມອາຈານ ບໍ່ຮູ້ອາຈານຫຍັງເນາະ. ໂດຍ. ພໍດີເຈີມແລ້ວໄປນຳກັນຜູ້ຍິງສາມຄົນເນາະ ເພິ່ນກໍວ່າ ເອົາເມຍເຈົ້າເຂົ້າມາຊັ້ນ. ໂອ້ ຈຳໄດ້ເນາະ. ໂດຍ. ວ່າບໍ່ແມ່ນເມຍ ເປັນຄົນຮັກວ່າ ດຽວກໍໄດ້ເປັນເມຍ. ໂອ້ ກໍເລີຍວ່າ ເອີ ຄືຈະຂະໜາດນັ້ນນະ ກໍ ໂດຍ ກໍຍັງວ່າ ກໍຍັງບໍ່ທັນໄດ້ 100 ເນາະ ແຕ່ວ່າ ໂດຍ ຖ້າມາເຖິງຂະໜາດນີ້ກໍມັນອາດຈະໃກ້ເຕັມ 100 ແລ້ວ. ໂອ້ ແຕ່ກໍໄດ້ຍິນຈາກອາຈານເວົ້າວ່າເມຍຈັ່ງຊີ້ກໍ ວ່າເມຍກໍນັ້ນ ແລ້ວກໍ ໂດຍ ຄືຂົນລຸກເລີຍນະ. ຂົນລຸກ ກໍມີຄວາມໝັ້ນໃຈບາດນີ້. ແມ່ນ. ທັງທີ່ຜູ້ຍິງມີທັງສາມຄົນນີ້ ເຂົາຊີ້ມາ ໂອ້ ສອງຄົນວ່າ ເອົາເມຍເຈົ້າເຂົ້າມາເຈີມຕໍ່ນະ. ອໍ ຄັບຜົມ. ແມ່ຈຳໄດ້ຢູ່ເນາະ. ແມ່ຈຳໄດ້. ແມ່ ທາງອາຈານເພິ່ນກໍທັກທາຍມາແບບນີ້ເນາະ. ແມ່ນ. ທາງອາຈານເພິ່ນ ພໍ່ແມ່ພີ່ນ້ອງເອີຍ ກໍມີຄວາມໝັ້ນໃຈເລີຍບາດນີ້. ໝັ້ນໃຈ ໝັ້ນໃຈ. ໂອ້ ກໍເກັບມາຄິດເນາະ. ຄິດວ່າຊິແນ່ນອນແນ່ເນາະ ອ້າຍຄູ່ນີ້ເນາະ. ແມ່ນ. ຄົນຄົນນີ້ເນາະ ແມ່ນ ຄິດວ່າຊິແນ່ນອນ 100% ແນ່ເນາະ. ໂອ້ ກໍຕ້ອງຖາມນ້ອງເຂົາ 100 ເພາະວ່າຕອນນີ້ມັນ ໂດຍ ຄືອັນນີ້ເກີນ 100 ມາຕັ້ງແຕ່ຕອນ ໂດຍ ໄປຄັ້ງແລກແລ້ວ. ເຈົ້າ ເຈົ້າ. ຕ້ອງຖາມນ້ອງວ່າ ໂດຍ ຕົວນີ້ບໍ່ຕ້ອງຖາມແລ້ວ. ໂດຍ ໂດຍ ໂດຍ. ແລ້ວນ້ອງພົດມາເຫັນຕົວຕົນໜ້າຕາແທ້ໆແລ້ວເປັນໄງນ້ອງລະ? ພໍໄປໄດ້ບໍ່? ອັນນີ້ນີ້ຖາມຈາກໃຈເລີຍເນາະ ຖາມຈາກໃຈເລີຍ ຕອບຈາກໃຈເລີຍນ້ອງລະເນາະ. ບໍ່ເປັນເມກ ບໍ່ເປັນ ແມ່ນ ເຮົາກໍຊິບໍ່ໃຫ້ເກັ່ງ ຊິບໍ່ອາຍເນາະນ້ອງເນາະ. ເຊົາອາຍກັນ. ເລື່ອງຄວາມຮັກນີ້ກໍຄືວ່າຕ້ອງສະແດງຕໍ່ກັນເນາະ ເນາະ. ຕ້ອງສະແດງຕໍ່ກັນ. ແມ່ນ ຕ້ອງສະແດງຕໍ່ກັນ. ເປັນຈັ່ງໃດນ້ອງລະ? ກໍທຳມະດາ. ທຳມະດາ. ໂອ້ ບໍ່ໄດ້ຮັກເພິ່ນບໍ່? ຮັກ ບໍ່ຮັກເລີຍບໍ່? ບໍ່ຮັກເພິ່ນບໍ່? ຄືວ່າທຳມະດາ. ຮັກເນາະ. ຄືວ່າທຳມະດາ. ໂດຍ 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 ກໍພໍເປັນໄປໄດ້ເນາະນ້ອງເນາະ. ບໍ່ຕິບໍ່ວ່າເພິ່ນເປັນພໍ່ຮ້າງພໍ່ໝ້າຍ? ບໍ່ຕິບໍ່? ບໍ່ຕິວ່າແກ່. ເພິ່ນມີລູກຕິດ ບໍ່ຕິບໍ່ນ້ອງລະ? ອາຍຸເພິ່ນກໍຫຼາຍ. ອາຍຸກໍຫຼາຍເດ້. ບໍ່ຕິ. ເອີ ບໍ່ຕິເນາະ ດັບເພິ່ນໄດ້ເນາະ. ຄິດວ່າຊິຢູ່ຕະຫຼອດລອດຝັ່ງບໍ່ນ້ອງລະ? ບໍ່ຮູ້. ເອີ ອັນນີ້ເຮົາກໍ ໃຈເຮົາກໍ ໃຫ້ເພິ່ນຕອບໂລດ ໃຫ້ເພິ່ນຕອບຕາມຄວາມເປັນຈິງ. ໂດຍ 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 ເປັນຈັ່ງໃດນ້ອງລະ? ຍັງບໍ່ຮູ້. ໂດຍ ຍັງບໍ່ຮູ້. ຍັງບໍ່ຮູ້ວ່າມັນຊິເປັນແນວໃດ. ອະນາຄົດ ອັນນີ້ກໍແລ້ວແຕ່ຟ້າແຕ່ດິນເນາະ ອະນາຄົດຈະຈັດການໃຫ້ແມ່ນບໍ່? ອັນນີ້ເຮົາກໍຖາມເລື່ອງອະນາຄົດໜ້ອຍເນາະ. ແມ່ນ ໂດຍ ອະນາຄົດ ຖາມເລື່ອງອະນາຄົດຂອງນ້ອງ ນ້ອງໂດຍ ຖ້າວ່າເປັນໄປໄດ້ເນາະ ນ້ອງພົດຊິໄປຢູ່ທາງໃດນ້ອງລະ? ມາຢູ່ພີ້ບໍ່ ຫຼືວ່າຢູ່ບ້ານເຮົາ? ຢູ່ບ້ານເຮົາ. ຢູ່ບ້ານເຮົາບໍ່? ຢູ່ນຳແມ່. ອ້າຍຜູ້ນີ້ກໍຫຼົບໄປຫຼົບມາ ຫຼືວ່າຢູ່ພຸ້ນຢູ່ພີ້ນຳ? ລາວຄາວຽກຄາງານລາວມາ. ເອີ ເຈົ້າ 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 ບໍ່ຕິເນາະ. ທີ່ຖາມມານີ້ກໍຖາມນ້ອງພົດນີ້ກໍເລື່ອງຄວາມແກ່ຄວາມຫຍັງນີ້ກໍຮັບເພິ່ນໄດ້ບໍ່ເນາະ? ຮັບໄດ້ບໍ່? ໂດຍ. ເພິ່ນອາຍຸຫຼາຍນ້ອງລະ ກໍຊິຮັບເພິ່ນໄດ້ຢູ່ບໍ່? ຮັບໄດ້. ພາຍຫຼັງເດ້ ຢູ່ພາຍຫຼັງຕໍ່ໄປນີ້ຊິມີອະຄະຕິເພິ່ນຢູ່ບໍ່? ບໍ່ຕິ. ບໍ່ຕິ. ໂດຍ ໂດຍ ຕອນນີ້ເຮົາກໍມາເຫັນໜ້າເຫັນຕາກັນແລ້ວເນາະ. ແມ່ນ ຕ້ອງຕັດສິນໃຈແລ້ວນ້ອງລະ. ອັນນີ້ຕັດສິນໃຈຍັງ? ຕັດແຕ່ມື້ ຄິດແຕ່ຄືນ. ໂອ້ ຕັດສິນໃຈຕັ້ງແຕ່ມື້ນັ້ນພຸ້ນ. ແຕ່ມື້ໃດ? ແຕ່ມື້ ທີ່ອ້າຍໄປຫາມື້ແລກ. ອໍ ມື້ແລກເລີຍ. ໂອ້ ເພິ່ນຕັດສິນໃຈ ເພິ່ນເກັບໄວ້ໃນໃຈ. ໂດຍ ໂດຍ ເກັບໄວ້ໃນໃຈ. ຄວາມລັບເປີດເຜີຍແລ້ວ. ນັ້ນແຫຼະ ນັ້ນແຫຼະ ຂົນອ້າຍ ເພິ່ນອາຍ ເພິ່ນອາຍ ແມ່ນບໍ່? ເອີ ເພາະຂົນອ້າຍຈັ່ງລຸກດອກ. ໂອ້ຍ ເນາະ ຂົນຄີງລຸກເລີຍ. ໂດຍ ໂດຍ ເພິ່ນເກັບຕັ້ງແຕ່ມື້ນັ້ນເນາະ ເກັບຄວາມຮູ້ສຶກເອງວ່າເປັນຜູ້ຍິງທີ່ ເຂົາເອີ້ນວ່າມາລະຍາດທີ່ວ່າບາງຈຸດທີ່ມັນອາດຈະບໍ່ສະຫງ່າງາມ ອາດຍັງບໍ່ທັນເວົ້າ. ໂດຍ ໂດຍ ແມ່ນຢູ່ ງາມໆ ແມ່ນໆ ຄັກໆໆ ພີ່ນ້ອງເອີຍເນາະ. ກໍສຳລັບມື້ນີ້ເນາະອ້າຍເນາະ ເຮົາກໍຊິຖາມໄປສ່ຳນີ້ກ່ອນເນາະ. ກໍຄ່ອຍເຈີກັນອີກຕໍ່ໆໄປເນາະອ້າຍເນາະ. ຄັບໆ ກໍຖືວ່າສວຍງາມມື້ນີ້ເນາະ ໄດ້ເປີດໃຈຫາກັນແລ້ວເນາະມື້ນີ້ເນາະ 100% 100 ສ່ວນ 100 ໄວ້ພີ່ນ້ອງເອີຍ. ເກີນ 100 ເກີນ 100. ໂດຍທັງໜຸ່ມໄທທັງສາວລາວໄວ້ພີ່ນ້ອງເອີຍເນາະ ຕ່າງຄົນຕ່າງຮັກກັນແມ່ນບໍ່? ຕ່າງຄົນຕ່າງຮັກກັນ ຄືວ່າອ້າຍນີ້ຕາມຫາລັກເຈີເນາະ. ແມ່ນ. ນ້ອງພົດກໍມາຕາມຫາລັກຄືກັນ ໂດຍ ພີ່ນ້ອງເອີຍ. ໂອເຄ ໂອເຄ ຊິບໍ່ລົບກວນ ພີ່ນ້ອງເອີຍ ໃຫ້ທັງ ນ້ອງເພິ່ນພັກຜ່ອນ ຫຼືວ່າອ້າຍເພິ່ນພັກຜ່ອນກ່ອນເນາະ. ເຈົ້າ ສະບາຍດີອ້າຍ. ໂດຍ ສະບາຍດີ.